ຂໍຮຽນຄະນະປະທານກອງປະຊຸມໃຫຍ່ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາສະຫາຍຜູ້ແທນກອງປະຊຸມໃຫຍ່, ບັນດາສະຫາຍແຂກທີ່ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ. ປະຕິບັດຕາມການມອບໝາຍຂອງປະທານກອງປະຊຸມໃຫຍ່, ຂ້າພະເຈົ້າຕາງໜ້າອະນຸກຳມະການກົດລະບຽບ ແລະ ບຸກຄະລາກອນ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຂໍແຈ້ງຜົນການເລືອກຕັ້ງຄະນະບໍລິຫານງານສູນກາງພັກ ທີ່ໄດ້ຮັບການເລືອກຕັ້ງໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ລວມທັງໝົດ 88 ສະຫາຍ, ຍິງ 13 ສະຫາຍ, ຊຶ່ງປະກອບມີລາຍຊື່ດັ່ງນີ້: ໜຶ່ງ ກຳມະການສົມບູນສູນກາງພັກ ມີ 73 ສະຫາຍ, ເພດຍິງ 12 ສະຫາຍ ຄື ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ອະນຸພາບ ຕຸນາລົມ, 11 ສະຫາຍ ທອງສະລິດ ມັງໜໍ່ເມກ, 12 ສະຫາຍ ນາງ ສຸນທອນ ໄຊຍະຈັກ, 13 ສະຫາຍ ນາງ ວຽງທອງ ສີພັນດອນ, 14 ສະຫາຍ ກອງແກ້ວ ໄຊສົງຄາມ, 15 ສະຫາຍ ສອນທະນູ ທຳມະວົງ, 16 ສະຫາຍ ວິໄລວົງ ບຸດດາຄຳ, 17 ສະຫາຍ ເພັດ ພົມພິທັກ, 18 ສະຫາຍ ສັນຕິພາບ ພົມວິຫານ, 19 ສະຫາຍ ນາງ ບຸນຄຳ ວໍລະຈິດ, 20 ສະຫາຍ ບົວຄົງ ນາມມະວົງ, 21 ສະຫາຍ ນາງ ໃບຄຳ ຂັດທິຍະ, 22 ສະຫາຍ ອະລຸນໄຊ ສຸນນະລາດ, 23 ສະຫາຍ ນາງ ສວນສະຫວັນ ວິຍະເກດ, 24 ສະຫາຍ ໂພໄຊ ໄຊຍະສອນ, 25 ສະຫາຍ ລາວເປົາຊົງ ນາວົງໄຊ, 26 ພົນໂທ ຄຳລຽງ ອຸທະໄກສອນ, 27 ສະຫາຍ ບຸນໂຈມ ອຸບົນປະເສີດ, 28 ສະຫາຍ ຄຳພອຍ ວັນນະສານ, 29 ສະຫາຍ ເຫຼັກໄຫຼ ສີວິໄລ, 30 ສະຫາຍ ຄຳໄລ ສີປະເສີດ, 31 ສະຫາຍ ວັນໄຊ ພອງສະຫວັນ, 32 ສະຫາຍ ນາງ ອາລີ ວົງໜໍ່ບຸນທຳ, 33 ສະຫາຍ ໄພວີ ສີບົວລິພາ, 34 ສະຫາຍ ພູວົງ ອຸ່ນຄຳແສນ, 35 ສະຫາຍ ບຸນຈັນ ສີວົງພັນ, 36 ສະຫາຍ ທອງສະຫວັນ ພົມວິຫານ, 37 ສະຫາຍ ໄຊຊະນະ ໂຄດພູທອນ, 38 ສະຫາຍ ອາດສະພັງທອງ ສີພັນດອນ, 39 ສະຫາຍ ລີເບີ ລີບົວປາວ, 40 ສະຫາຍ ນາງ ບຸດສະດີ ທະນາເມືອງ, 41 ສະຫາຍ ນາງ ປິງຄຳ ລາຊະສິມມາ, 42 ສະຫາຍ ພົນໂທ ວັນທອງ ກອງມະນີ, 43 ສະຫາຍ ດາວວົງ ພອນແກ້ວ, 44 ສະຫາຍ ມະໄລທອງ ກົມມະສິດ, 45 ສະຫາຍ ບຸນຄົງ ຫຼ້າຈຽມພອນ, 46 ສະຫາຍ ວັນຊີ ກົວມົວ, 47 ສະຫາຍ ວິໄລວັນ ບຸດດາຄຳ, 48 ສະຫາຍ ລິນຄຳ ດວງສະຫວັນ, 49 ສະຫາຍ ວຽງທະວີສອນ ເທບພະຈັນ, 50 ສະຫາຍ ມອນໄຊ ເລົ່າໂມຊົງ, 51 ສະຫາຍ ນາງ ອຳໄພວອນ ຫຼ້ອມບຸນແພງ, 52 ສະຫາຍ ພອນຈັດຕະວາ ນາງລີວົງ ລາວລີ, 53 ສະຫາຍ ພອຍຄຳ ຫຸ່ມບຸນຍວງ, 54 ສະຫາຍ ພົນຕີ ສົມພອນ ມິດຕະພອນ, 55 ສະຫາຍ ບຸນຫຼາຍ ບຸດທິ, 56 ສະຫາຍ ບຸນເຫຼືອມ ມະນີວົງ, 57 ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນເພັງ, 58 ສະຫາຍ ບຸນເຫຼືອ ພັນດານຸວົງ, 59 ສະຫາຍ ສັນຕິສຸກ ສິມມາລາວົງ, 60 ສະຫາຍ ທອງລີ ສີສຸລິດ, 61 ສະຫາຍ ພູທະນູເພັດ ໄຊສົມບັດ, 62 ສະຫາຍ ພຸດພັນ ແກ້ວວົງໄຊ, 63 ສະຫາຍ ເພັງນິລັນ ຄຳພັງເພັງ, 64 ສະຫາຍ ບຸນເຖິງ ດວງສະຫວັນ, 65 ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, 66 ສະຫາຍ ພົນໂທ ວົງສອນ ອິນປານພິມ, 67 ສະຫາຍ ພົນໂທ ສາຍໃຈ ກົມມະສິດ, 68 ສະຫາຍ ຜາຄຳ ອິນແສງ, 69 ສະຫາຍ ຄຳລາວັນ ຈັນທາລາວັນ, 70 ສະຫາຍ ນາງ ທຸມມາລີ ວົງພະຈັນ, 71 ສະຫາຍ ສຸກຄຳເພັດ ເຮືອງບຸດສີ, 72 ສະຫາຍ ພົນຈັດຕະວາ ຄອນສະຫວັນ ສົມພາໄຊ, 73 ສະຫາຍ ໂພໄຊ ໄຂຄຳພິທູນ. ກຳມະການສູນກາງພັກສົມບູນສະໄໝ 12 ມີຄຸນລັກສະນະດັ່ງນີ້: ດ້ານອາຍຸກະສຽນ, ອາຍຸ 60 ປີຂຶ້ນໄປ 31 ສະຫາຍ, ກວມ 42.46 ເປີເຊັນ, ອາຍຸ 46 ປີ ຫາ 59 ປີ ມີ 42 ສະຫາຍ, ກວມ 57.53 ເປີເຊັນ, ອາຍຸຕ່ຳກວ່າ 45 ປີລົງມາບໍ່ມີ, ອາຍຸສູງສຸດ 80 ປີ, ອາຍຸຕ່ຳສຸດ 46 ປີ, ອາຍຸສະເລ່ຍ 59 ປີ. ເຂົ້າການປະຕິບັດກ່ອນ 1975 ມີສອງສະຫາຍ, ກວມ 2.74 ເປີເຊັນ, ເຂົ້າການປະຕິວັດຫຼັງປີ 1975 ມີ 71 ສະຫາຍ, ກວມ 97.26%. ເຂົ້າພັກກ່ອນປີ 1975 ມີໜຶ່ງສະຫາຍ, ກວມ 1.37%. ລະດັບວິຊາສະເພາະ, ຈົບປະລິນຍາເອກມີ 24 ສະຫາຍ, ກວມ 32.87%. ປະລິນຍາໂທມີ 41 ສະຫາຍ, ກວມ 56.16%. ປະລິນຍາຕີຫ້າສະຫາຍ, ກວມ 6.85%. ຊັ້ນສູງສາມສະຫາຍ, ກວມ 4.1%. ລະດັບທິດສະດີການເມືອງຂັ້ນສູງມີ 73 ສະຫາຍ, ກວມ 100%.